ພະແນກທຳມະຈັດສັນ ກຳມາທິການເຜີຍແຜ່ສີລະທຳ ແລະ ປະຕິບັດກຳມະຖານ ອົງການພຸດທະສາສະໜາສຳພັນລາວ ສູນກາງ ຮ່ວມກັບອົງການພຸດທະສາສະໜາສຳພັນລາວ ແຂວງສາລະວັນ ສຳເລັດການຈັດກິດຈະກຳຕັ້ງຄ້າຍທຳມະ ໃຫ້ກັບເຍົາວະຊົນຊາວໜຸ່ມແຂວງສາລະວັນ, ເຊິ່ງໃຊ້ເວລາ 5 ວັນ ຄືເລີ່ມແຕ່ວັນທີ 21 ຫາວັນທີ 25 ກໍລະກົດ 2026 ນີ້. ຈຸດປະສົງກໍເພື່ອເປັນການເຜີຍແຜ່ຫຼັກພະທຳຄຳສອນຂອງພະພຸດທະເຈົ້າໃຫ້ເຂົ້າເຖິງອະນາຄົດຂອງຊາດ, ຈັດຕັ້ງປະຕິບັດແຜນຍຸດທະສາດຂອງກຳມາທິການເຜີຍແຜ່ສີລະທຳ ແລະ ປະຕິບັດກຳມະຖານ ໃຫ້ໄປຕາມພາບຈິນຕະນາການທີ່ວ່າ ຊຸມຊົນມີສິນລະທຳ, ສັງຄົມມີຄວາມຜາສຸກ, ເຮັດໃຫ້ຊຸມຊົນໃນທົ່ວສັງຄົມ, ເວົ້າລວມເວົ້າສະເພາະ ແມ່ນເຮັດໃຫ້ເຍົາວະຊົນຊາວໜຸ່ມພາຍໃນແຂວງສາລະວັນ ໄດ້ຮຽນຮູ້ຄຳສອນຂອງພະພຸດທະເຈົ້າ, ຮຽນຮູ້ສິນລະທຳ, ຄວາມເປັນຜູ້ທີ່ມີລະບຽບວິໄນ, ຮູ້ຈັກເຄົາລົບກົດໝາຍບ້ານເມືອງ, ຮີດຄອງປະເພນີອັນດີງາມຂອງຊາດ, ມີຈິດໃຈອ່ອນໂຍນ, ມີຄວາມເມດຕາ, ມີຄວາມກະຕັນຍູຮູ້ບຸນຄຸນ, ຮູ້ຈັກໃຊ້ເວລາໃຫ້ເປັນປະໂຫຍດ, ມີຄວາມຮູ້ຄວາມເຂົ້າໃຈ ແລະ ປະພຶດປະຕິບັດຕົນຕາມຫຼັກສິນລະທຳ ແລະ ສາມາດນຳເອົາຫຼັກສິນລະທຳໄປໝູນໃຊ້ເຂົ້າໃນຊີວິດປະຈຳວັນ, ຮູ້ຈັກປ້ອງກັນໄພຫ່າງໄກຢາເສບຕິດ, ຮູ້ສຳມາຄາລະວະ, ຮູ້ຈັກຕອບບຸນແທນຄຸນ, ເປັນລູກທີ່ດີຂອງພໍ່ແມ່, ເປັນລູກສິດທີ່ດີຂອງຄູອາຈານ, ເປັນເພື່ອນທີ່ດີຂອງເພື່ອນ, ເປັນພົນລະເມືອງທີ່ດີຂອງປະເທດຊາດ ແລະ ເປັນຜູ້ສືບທອດທີ່ດີໃນອະນາຄົດ, ເປັນການພັດທະນາຄົນທາງດ້ານຈິດໃຈ, ເຮັດໃຫ້ເຂົາເຈົ້າເປັນຜູ້ໃຫຍ່ທີ່ມີຄຸນນະທຳ, ຈະລິຍະທຳ, ດຳລົງຊີວິດຢ່າງມີຄວາມສຸກ, ສາມາດປະກອບສ່ວນເຂົ້າໃນການສ້າງສາ, ພັດທະນາປະເທດຊາດ ໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງ. ພິທີໄດ້ຈັດຂຶ້ນຢູ່ທີ່ສາລາໂຮງທຳ ວັດໃຫຍ່ສີມົງຄຸນ ບ້ານວັດກາງ ເມືອງສາລະວັນ ແຂວງສາລະວັນ. ເຂົ້າຮ່ວມໃນພິທີພາຍໃນມີພະອາຈານ ທະວີໄຊ ພູມປະເສີດ ກຳມະການສູນກາງອົງການພຸດທະສາສະໜາສຳພັນລາວ, ຮອງຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ກຳມະການສູນກາງອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ. ພາຍນອກມີທ່ານ ທອງດີ ຈັນທະວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ພ້ອມດ້ວຍຄະນະສົງ, ພາກສ່ວນທີ່ກ່ຽວຂ້ອງຈາກສູນກາງ ແລະ ທ້ອງຖິ່ນ, ພະເຖລະນຸເຖລະ, ຄອບຄົວການນຳ, ອົງການຈັດຕັ້ງບ້ານ, ພໍ່ແມ່ປະຊາຊົນ, ເຍົາວະຊົນ ແລະ ຊາວໜຸ່ມເຂົ້າຮ່ວມ. ການຈັດກິດຈະກຳໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກຫຼາຍພາກສ່ວນ ເປັນຕົ້ນ ຈາກອົງການປົກຄອງແຂວງ, ຄອບຄົວການນຳ, ອົງການພຸດທະສາສະໜາສຳພັນລາວແຂວງ ແລະ ພາກສ່ວນອື່ນໆ.